ສະບາຍດີເນາະ. ເອີຍ ໄຫ້ ຍັງໄຫ້ ໄຫ້ ບໍ່ໄຫ້ ບໍ່ໄຫ້ ບໍ່ໄຫ້ເນາະ. ອັນໄປກາງບ້ານກາງເມືອງກໍເຈະໄປແບບນີ້ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ເບິ່ງລະບ່າວ ອັນນີ້ແດ່ ອັນເຈົ້ານັ້ນເປັນອ້າຍອາເຈືອງນີ້ບໍ່? ໂດຍ. ເດີ ເບິ່ງເນາະ ແປັບໜຶ່ງ ແປັບໜຶ່ງເດີ. ເນາະ ເຂົ້າມາຖາມມາໄຖ່ກົກປາຍສາເຫດ ທຳຄວາມຮູ້ຈັກກັນກ່ອນມື້ນີ້ເນາະ. ພໍດີມື້ວານນີ້ມີຜູ້ໃດມາຖາມເຈົ້າແດ່ມື້ວານນີ້ເນາະ? ເພິ່ນບໍ່ໄດ້ຢູ່ນຳເຈົ້າຈັກມື້ແລ້ວ ເມຍ? ສອງສາມມື້ລະ ຫ້າມື້. ອໍ ເປັນຫຍັງ ອັນຊຸມເຈົ້າຄືບໍ່ໄດ້ຢູ່ນຳກັນ ເປັນຫຍັງ? ຜິດກັນ. ໃຈດີເພິ່ນໃຫ້ມາຖາມເນາະ. ເພາະເຈົ້າພໍຊິຮູ້ເລື່ອງລາວຢູ່ບໍ່? ຂໍອະນຸຍາດຖາມແດ່ເດີ. ໂດຍ. ອັນລາວກັບເມຍນີ້ນະເນາະ ເປັນຈັ່ງໃດຄືວ່າຖິ້ມລູກໄວ້ໃຫ້ລາວແບບນີ້ນະ? ຈັກແຫຼະ ເມຍລາວແບບບໍ່ມັກແຫຼະ ຂີ້ດຽດຜົວລາວ. ໂອ້. ຍ້ອນກໍຍ້ອນລົດນີ້ແຫຼະ ລົດແບບລົດມູນພໍ່ມູນແມ່ ແລ້ວກະລາວບໍ່ໃຫ້ພີ່ນ້ອງເຮົາເອົາໄປ. ເຮືອນຫຼັງນີ້ບໍ່ ພີ່ນ້ອງເອີຍ ທີ່ເປັນອ້າຍຂອງອາເຈືອງເພິ່ນນະເນາະ. ເພາະວ່າບ່າວຈັນກະບໍ່ໄດ້ຮູ້ເລື່ອງຂ່າວໆ ແລະກະໄດ້ແຕ່ເບິ່ງຊົມຈາກຊ່ອງບ່າວໄລບໍ່ ຫຼືວ່າບ່າວລຸງເຮີມບໍ່ ພີ່ນ້ອງເອີຍເນາະ. ເພິ່ນບອກວ່າຜູ້ເປັນອ້າຍອາເຈືອງນີ້ໄດ້ປະກັບເມຍເນາະ ເມຍໜີເມືອບ້ານພໍ່ແມ່ ແລະ ຖິ້ມລູກສາວຄົນໜຶ່ງຢູ່ກັບລາວວ່າຊັ້ນ ພີ່ນ້ອງເອີຍ. ລູກນັ້ນປະມານປີຂວບກວ່ານີ້ແຫຼະເນາະ. ກະຍັງບໍ່ທັນຮູ້ກົກປາຍສາເຫດ ທາງບ່າວຈັນກະໄດ້ຮັບຂ່າວຈາກທາງແມ່ໃຈດີ ພີ່ນ້ອງເອີຍເນາະ ແມ່ເພັດມະນີ ເພິ່ນຢູ່ທາງຝັ່ງຕ່າງປະເທດ ເພິ່ນວ່າ ໂອ້ ສົງສານເນາະ ເດັກນ້ອຍຕາດຳໆ ໄຫ້ຢູ່ໃນອ້ອມກອດພໍ່ບໍ່ຊັ້ນ ພີ່ນ້ອງເອີຍເນາະ. ມາຂໍນົມນຳແມ່ນ້ອງພະລັກເພິ່ນວ່າຊັ້ນ ພີ່ນ້ອງເອີຍ ກິນເນາະ. ມື້ນີ້ກະຊິມາຖາມຂ່າວເບິ່ງກ່ອນ ພີ່ນ້ອງເອີຍ. ກ່ອນຊິເຂົ້າການຊ່ວຍເຫຼືອ ກະຢາກຮູ້ກົກປາຍສາເຫດກ່ອນເນາະ. ທາງບ່າວຈັນກະເບິດເວລາມື້ນີ້ ພີ່ນ້ອງເອີຍເນາະ. ຊິພາກັນກັບບ້ານກ່ອນເນາະ. ກະຕອນທ່ຽງໆມື້ນີ້ເຂົ້າມາຮອດເຮືອນຂອງອາເຈືອງຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ມາຮອດຈອດເຖິງ ບັນຍາກາດຕອນທ່ຽງໆເນາະ ເຫັນແສງແດດໜ້ອຍໜຶ່ງມື້ນີ້ ພີ່ນ້ອງເອີຍເນາະ. ແສງແດດອອກແລ້ວມື້ນີ້ ປາດໂທ້ ນີ້ກອງຟືນກອງໄຟ ກຳລັງຊິຕົ້ມໜໍ່ໄມ້ໄລ່ ພີ່ນ້ອງເອີຍເນາະ. ສັບລາບຢູ່. ເອົາເນາະ ໂອ້ ທາງພີ້ກະເປັນຄົວຍົວໃຈຂະໜາດ ພີ່ນ້ອງເອີຍ. ໄຕຄືຊິສະດວກສະບາຍຢູ່. ໂອ້ ໃກ້ຊິແລ້ວເດ້ເນາະ. ໃກ້ແລ້ວ ໃກ້ແລ້ວ ພີ່ນ້ອງເອີຍ. ໂທ້ ໂອ້ ຢາກມົວໆເນາະ ພີ່ນ້ອງເນາະ. ເອົາ ກ່ອນອື່ນເດີເນາະ ກ່ອນຊິເຂົ້າເບິ່ງເຂົ້າຊົມ ກ່ອນຊິຮັບຊົມຄລິບນີ້ ທາງບ່າວຈັນເດີເນາະ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນເບິດສູ່ຄູ່ສູ່ຄົນເດີເນາະ. ເຈີກັນບັນຍາກາດຕອນທ່ຽງໆເດີມື້ນີ້. ກ່ອນຊິກັບບົງກັບບ້ານມື້ນີ້ ທາງບ່າວຈັນກະໄດ້ຮັບສະພານບຸນຈາກທາງແມ່ເພັດມະນີ ພີ່ນ້ອງເອີຍເນາະ. ແມ່ພະແມ່ໃຈດີເພິ່ນອຸ້ມຊູເນາະ ຕິດຕໍ່ທາງບ່າວຈັນຕັ້ງແຕ່ເຄສແລກໆເນາະ ພີ່ນ້ອງເອີຍ. ຕັ້ງແຕ່ບ່າວຈັນເລີ່ມເຮັດຢູທູບໃໝ່ໆ ແມ່ເພິ່ນນີ້ໄດ້ເອີ້ນໃຊ້ບ່າວຈັນໄປສ້າງບ້ານໃຫ້ສາວອີ່ຫຍັງເກາະ ພີ່ນ້ອງ ລືມຊື່ແລ້ວລະ ຢູ່ບ້ານນາເກັງເນາະ. ພຸ້ນແຫຼະ ເປັນບ້ານຫຼັງແລກໆທີ່ບ່າວຈັນເຄີຍເຮັດແຕ່ກີ້ພຸ້ນແຫຼະ ພີ່ນ້ອງເອີຍເນາະ. ບັດທີນີ້ແມ່ເພິ່ນກະຍັງຕິດຕາມຜົນງານທີມງານຂອງພວກເຮົາເນາະ ເກືອບ 4 ປີ 5 ປີແລ້ວວ່າຊັ້ນ. ກະ ໂອ້ຍ ຂໍຂອບມົກຂອບໃຈ ຂໍຂອບພະຄຸນແມ່ເພັດມະນີຫຼາຍໆ ພີ່ນ້ອງເອີຍເນາະ ທີ່ວ່າເບິ່ງຊົມ ແລະກະຊ່ວຍເຫຼືອ ບໍ່ວ່າຊິຜ່ານທາງຊ່ອງໃດ ກະຂອບມົກຂອບໃຈຫຼາຍໆເນາະ ທີ່ເບິ່ງທີ່ຊົມເດີເນາະ. ເອົາ ມື້ນີ້ເພິ່ນເອີ້ນໃຊ້ທາງບ່າວຈັນ ພີ່ນ້ອງເອີຍ ເຫັນບ່າວຈັນຢູ່ພີ້ ເພິ່ນວ່າ ໂອ້ ຝາກໃຫ້ບ່າວຈັນເຂົ້າມາຖາມເບິ່ງກ່ອນ ລາຍລະອຽດເປັນແນວໃດ ລາວຕ້ອງການຫຍັງແດ່ສຳຄັນທີ່ສຸດວ່າຊັ້ນພີ່ນ້ອງເອີຍເນາະ. ເພາະວ່າບ່າວຈັນກະມີເວລາບໍ່ຫຼາຍແລ້ວມື້ນີ້ເນາະ ກະຊິມາໄວ ຖາມໄວ ແລ້ວກະຊິຊື້ມອບ ແລ້ວກະຊິກັບພີ່ນ້ອງເອີຍມື້ນີ້ເນາະ. ເພາະວ່າ ໂອ້ ຄິດໜັກນຳລົດພີ່ນ້ອງເອີຍ ທາງບ່າວຈັນກະໄດ້ເນາະ. ລົດກະນ້ຳມັນຊຶມເຂົ້າວ່າຊັ້ນຊະເນາະ. ນ້ຳມັນເຂົ້າທາງໃນ ແລ້ວກະຈັກຊິວ່າຈັ່ງໃດພີ່ນ້ອງເອີຍ. ດຽວກະຊິເຂົ້າໄປເບິ່ງສູນ ໃຫ້ສູນເພິ່ນຕວດເບິ່ງສາເຫດກ່ອນ. ລ່າສຸດນີ້ແອນັ້ນເຢັນແລ້ວ ເພາະວ່າຊິແມ່ນນ້ຳມັນແຫ້ງຕາເບິ່ງເນາະ. ແຕ່ວ່າລອງເປີດເບິ່ງ ຖ້າມັນເຢັນຮອດບ້ານນີ້ຖືວ່າໂອເຄເນາະ. ອັນນີ້ມັນ ເຮົາເປີດມື້ເຊົ້ານີ້ມັນເຢັນແລ້ວພີ່ນ້ອງເອີຍ. ກະຈັ່ງວ່າອີກເນາະ ຫາສາເຫດໝ່ອງອັນວ່ານ້ຳມັນເຂົ້າບາດກ່ອນ ບາດນີ້ຊັ້ນ ວ່າຊັ້ນຊະເນາະ. ກະເບິ່ງກ່ອນພີ່ນ້ອງ ເຂົ້າຖາມເຂົ້າໄຖ່ເບິ່ງກ່ອນເນາະ ຜູ້ໃດເປັນອ້າຍ ຜູ້ໃດເປັນນ້ອງ ເພິ່ນເປັນແນວໃດ ຄືວ່າປະຢ່າຮ້າງກັນພີ່ນ້ອງເອີຍ. ກະຕິດຕາມເບິ່ງກັບບ່າວຈັນເນາະ. ຄລິບນີ້ນຳສະເໜີຄອບຄົວຂອງອ້າຍອາເຈືອງບໍພີ່ນ້ອງເອີຍເນາະ. ນີ້ເປັນເຮືອນຫຼັງນີ້ແຫຼະວ່າຊັ້ນເນາະ. ເຂົ້າໄປຖາມເພິ່ນກ່ອນໜ້ອຍໜຶ່ງ. ໂອ້ ພີ່ ໃສນີ້ເນາະ. ປາໂທ້ ໃສອັນອາເຈືອງຢູ່ບໍ່ເນາະ ເນາະ? ໂອ້ ຢູ່ແຕ່ ອ້າຍ ໝໍຫຳນ້ອຍ ຍິ້ມເປັນແປ້ນເຮີ້ຍ. ເອົາ ໂອ້ ຄັກອີ່ຫຼີໝໍນີ້ພີ່ນ້ອງເອີຍເນາະ. ບໍ່ໄດ້ຢ້ານກ້ອງ ບໍ່ໄດ້ຢ້ານຄູ່ຢ້ານຄົນ ເປັນຄົນກ້າເດີບັກຫຼ້າເດີ ເນາະ. ຈັບມືຢູ່ ຈັບມື ຈັບມື ນີ້ ຈັບ ເອ ຍິ້ມເກັ່ງເນາະ. ໂອ້ ຫຼໍ່ເດ້ ໃຫຍ່ມານີ້ພີ່ນ້ອງເອີຍ ມີຂວັນຢູ່ໜ້າຜາກນີ້ ຄົນມີບຸນເດ້ນີ້ເນາະ. ອ້າຍເນາະ ກິນເຂົ້າແລ້ວມື້ນີ້? ກິນແລ້ວ. ບໍ່ໄດ້ພາກັນໄປທາງໃດມື້ນີ້ເນາະ? ໄປຫາໜໍ່ໄມ້. ມາແລ້ວ. ອັນໜໍ່ໄມ້ເຈົ້າບໍ່ ນ້ຳໝໍ້ຫະ? ໂດຍ. ພີ່ນ້ອງເອີຍເນາະ. ອັນທາງບ່າວຈັນຂໍຖາມແດ່ເນາະ ອັນເຮືອນຫຼັງນີ້ບໍ່ ທີ່ວ່າເປັນອ້າຍອັນອາເຈືອງເພິ່ນນະ? ໂດຍ. ໂອ້ ອັນເພິ່ນເປັນນີ້ໃດ ເລື່ອງລາວເພິ່ນປະຢ່າຮ້າງກັນນະບໍ່ນະ ກັບເມຍ? ໂອ້ຍ ໂຈ້ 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 ຫຍັງບາດນີ້? ຂ້ອຍບໍ່ຮູ້. ເຈົ້າບໍ່ຮູ້ເນາະ? ໂດຍ. ຈັກເລື່ອງຫຍັງ. ແຕ່ວ່າຕອນນີ້ນັ້ນ ລາວຢູ່ແຕ່ກັບລູກລາວ? ໂດຍ. ຢູ່ກັບເມຍແລ້ວ. ເມຍລາວ ອັນເມືອແລ້ວ ອັນເມຍລາວຢູ່ບ້ານໃດ? ຢູ່ບ້ານ ຢູ່ໄກບໍ່? ໄກແລ້ວ. ຊິຄ້າຍໆກັບເຈົ້ານີ້ແຫຼະ ແຕ່ເບິ່ງເນາະ. ໂດຍ. ຜິດຮ້າຍກັນແລ້ວກະໜີກັບເນາະ. ແຕ່ວ່າເຈົ້າບັດອຸ້ມລູກເມືອເລີຍ ລາວບັດບໍ່ໄດ້ເອົາລູກເມືອນຳເນາະ. ດຽວມື້ນີ້ທາງບ່າວຈັນຊິເຂົ້າມາທັກມາຖາມເບິ່ງລາວນຳພີ່ນ້ອງເອີຍເນາະ. ທາງອາເຈືອງພ້ອມແຫຼະເນາະ. ອາເຈືອງຢູ່ຫຼັງບ້ານບໍ່? ເພິ່ນຊິເຮັດຫຍັງຫັ້ນນະ? ໂອ້ ຊິເຮັດສານ ອັນນັ້ນ ຜັກ. ໄດ້ຍິນວ່າທາງອ້າຍອາເຈືອງເພິ່ນນະມາຂໍນົມນຳເຈົ້າເມືອໃຫ້ລູກລາວບໍ່? ໂດຍ. ໂອ້ ລາວບໍ່ມີນົມໃຫ້ລູກກິນ. ໂດຍ. ແລ້ວເຈົ້າເອົາໃຫ້ລາວຈັກຖົງ? ໃຫ້ລາວຫຼາຍບໍ່? ເຮົາກໍບໍ່ມີ ເຮົາກໍ ເອົາໃຫ້ໜ້ອຍໜຶ່ງເນາະ. ໂດຍ. ພີ່ນ້ອງເອີຍ ເນາະ ເອົາ ດຽວຖ້າໃຫ້ເພິ່ນມາກ່ອນຊະພີ່ນ້ອງເອີຍ ໜ້ອຍໜຶ່ງ. ອັນນັ້ນບໍ່? ແມ່ນບໍ່? ອັນບ່າວ ອັນອ້າຍເຈືອງບໍ່? ມາພີ້ ມາພີ້. ໂອ້ ເບິ່ງ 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 ດຽວບ່າວໄປເບິ່ງກ່ອນຊະເນາະ. ໃສ ນີ້ບໍ່? ໂອ້ ໂດຍ ສະບາຍດີເນາະ. ເອີຍ ໄຫ້ ຍັງໄຫ້ ໄຫ້ ບໍ່ ບໍ່ໄຫ້ ບໍ່ໄຫ້ ບໍ່ໄຫ້ເນາະ. ອັນໄປກາງບ້ານກາງເມືອງກະເຈະໄປແບບນີ້ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ເບິ່ງ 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 ລະບ່າວ ອັນນີ້ແດ່ ອັນເຈົ້ານັ້ນເປັນອ້າຍອາເຈືອງນີ້ບໍ່? ໂດຍ. ໂອ້ ຈັ່ງພໍຈັ່ງວ່າໜ້າຕາຄ້າຍກັນພີ່ນ້ອງເອີຍເນາະ. ອັນນີ້ລູກເນາະ ລູກສາວບໍ່? ລູກສາວ. ໂອ້ຍ ອັນນີ້ບໍ່ເຮືອນເຈົ້ານະ? ໂດຍ. ເອົາ ໃສ່ ເຂົ້າໄປຮົ່ມພຸ້ນກ່ອນໜ້ອຍໜຶ່ງໄປ ມັນອັນນັ້ນພີ່ນ້ອງເອີຍ ມັນຝົນຕົກເນາະ. ໂອ້ ເຮັດຈັ່ງໃດບາດນີ້? ພີ້ ມາຢືນ ອອກ ມັນ ປຽກຄືເກົ່າເດ້ອັນນີ້. ອ້າຍ ເນາະ. ໂອ້ຍ ເປັນນີ້ໃດຊັ້ນນະ ຄືວ່າອັນນັ້ນພີ່ນ້ອງ. ໂອ້ ໝໍນ້ອຍເພິ່ນອັນນີ້ ແອມເບິ່ງ ເບິ່ງ ເບິ່ງ ລະບ່າວຊິຫາແນວມາໃຫ້ເພິ່ນດິນມາກ່ອນເດີ. ເບິ່ງ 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 ເດີ ເບິ່ງເນາະ ແປັບໜຶ່ງ ແປັບໜຶ່ງເດີ. ເນາະ ເຂົ້າມາຖາມມາໄຖ່ກົກປາຍສາເຫດ ທຳຄວາມຮູ້ຈັກກັນກ່ອນມື້ນີ້ເນາະ. ພໍດີມື້ວານນີ້ມີຜູ້ໃດມາຖາມເຈົ້າແດ່ມື້ວານນີ້? ບໍ່ ບໍ່ມີຜູ້ໃດ. ອ້າວ ເນາະ ຂໍຖາມຊື່ຖາມສຽງກ່ອນຊະບາດນີ້. ເຈົ້າຊື່ໃດເກາະ? ເມືອງ ຊື່ເມືອງ. ຊື່ເມືອງ. ໂດຍ. ບ່າວເມືອງ ຈັກປີແລ້ວບ່າວເມືອງ? ຈັກແຫຼະ. ບໍ່ຮູ້. ບໍ່ຮູ້. ໂອ້ຍ ພີ່ນ້ອງ ມີລູກຈັກຄົນ? ຜູ້ດຽວນີ້. ຜູ້ດຽວນີ້. ໂດຍ. ປ້າ ຊື່ໃດໝໍນ້ອຍເພິ່ນນະ. ດຽວ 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 ດຽວບ່າວຊິເອົາຫາແນວມາໃຫ້ຫຍອກເດີ ເບິ່ງເດີ ເບິ່ງເດີ. ບໍ່ໃຫ້ ບໍ່ໃຫ້ລູກ ບໍ່ໃຫ້. ນີ້ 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 ອ່ະ ເອ ລາວຢາກ ເອົ້າ ລາວຢາກກິນນົມບໍ່ຈັກອັນນີ້ເນາະ. ໂດຍ. ແລ້ວແມ່ເພິ່ນໄປໃສຊັ້ນນີ້? ເມືອເຮືອນຫຼັງ. ນະ ໃຫ້ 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 ໂອ້ ແລ້ວກັນບາດນີ້ ເອີຍ ເນາະ. ເພິ່ນບໍ່ໄດ້ຢູ່ນຳເຈົ້າຈັກມື້ແລ້ວ ເມຍ? ສອງສາມມື້ລະ ຫ້າມື້. ອໍ ເປັນຫຍັງ ອັນ ຊຸມເຈົ້າຄືບໍ່ໄດ້ຢູ່ນຳກັນ ເປັນຫຍັງ? ຜິດກັນ. ຜິດກັນປະບາດນີ້. ໂດຍ. ອັນເມຍນະເມືອເຮືອນພໍ່ແມ່ເພິ່ນແລ້ວ. ໂດຍ. ໂອ້ ຊິເອົາໃຫ້ໄວ້ນຳໃຜເດ້ ອຸ້ມໃຫ້ກ່ອນນີ້ເນາະ. ໃຫ້ອັນນັ້ນອຸ້ມກ່ອນໄດ້ບໍ່? ໃຫ້ອັນວ່າເມຍ ອັນອາເຈືອງອຸ້ມ ເພິ່ນອຸ້ມໄດ້ບໍ່? ເພິ່ນຊິຢູ່ນຳບໍ່? ຢ້ານໄຫ້ ຢ້ານໄຫ້. ຢ່າດອກ ເພິ່ນບໍ່ ອັນນັ້ນ ມາ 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 ລະບ່າວຊິເອົາໄວ້ມາເນາະ ຂ້ອຍລະບ່າວເອົາຄືນເດີ. ເອີ້ນ ໄປ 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 ໂອ້ຍ ຈັກຊິຖາມແນວໃດບາດ ໃຫ້ບາດນີ້ພີ່ນ້ອງເອີຍ. ເຈີ ເຈີ ເປີດ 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 ຢາກຢູ່ນຳແມ່ແລ້ວນີ້ເນາະ ຄິດຮອດແມ່ແລ້ວນີ້ພີ່ນ້ອງ. ຊິໄປໃສກໍບໍ່ໄດ້ບາດນີ້ ແລ້ວຢາກກິນເຂົ້າບໍ່ຈັກ. ແລ້ວພີ່ນ້ອງເອີຍ ຖາມຫຍັງກໍບໍ່ຮູ້ບາດນີ້. ເອົາຍົວະເພິ່ນກ່ອນ ຍົວະເພິ່ນກ່ອນເນາະ ລາວເວົ້າເປັນຂະມັງຄືກັນແລ້ວແບບນີ້ພີ່ນ້ອງເອີຍ. ແມ່ພໍ່ເຈົ້າໄປໃສຊະມື້ນີ້? ໄປຮູດເຂົ້າ. ໄປຮູດເຂົ້າແລ້ວ. ໂດຍ. ແຕ່ເກົ່າອັນແມ່ເຈົ້າເອົາໄດ້ຢູ່ເນາະ. ເອົາໄດ້. ໂອ້ ເອົາຍົວະເພິ່ນໄປ ໄປຍົວະເພິ່ນກ່ອນໄປ. ນະ ແຕ່ຍິງເຕຍກັນແຕ່ ເຕຍ ເພິ່ນຢາກເຂົ້າແລ້ວນະເນາະ ເດັກນ້ອຍຢາກເຂົ້າແລ້ວ ໄຫ້ບໍ່ຢຸດເລີຍ. ຈັ່ງໃດບາດນີ້ພີ່ນ້ອງເອີຍ ຢາກເຂົ້າຢາກນົມແລ້ວ ເດັກນ້ອຍຫາກະຮອດບໍ່ປີປາຍເນາະ ຫາແຄ່ແຂ້ວສາມເດັມ. ໄລ່ເປັດ ໄລ່ເປັດລູກຫຼ້າ. ເລື່ອງລາວເປັນຈັ່ງຊີ້ແຫຼະບາດນີ້ພີ່ນ້ອງເອີຍເນາະ. ອັນນັ້ນຄອບຄົວຂອງນ້ອງ ອັນນີ້ຄອບຄົວຂອງອ້າຍ ຜິດກັນເນາະ ບໍ່ຖືກກັນກັບລູກກັບເມຍ ເມຍເມືອປະເລີຍເນາະ ບໍ່ເອົາໄວ້ເລີຍ ອັນບໍ່ເອົາລູກເມືອນຳເນາະ ປະລູກສາວໄວ້ນຳຜົວ ໄຫ້ແອວໆຢູ່ບາດນີ້ ເຮັດຈັ່ງໃດບາດນີ້ເນາະ. ຊິຖາມຫຍັງກໍບໍ່ຈັກເລີຍບາດນີ້ພີ່ນ້ອງເອີຍ ຊິເຮັດຈັ່ງໃດ. ເອົາຍົວະໃຫ້ເພິ່ນມິດກ່ອນກໍໄດ້ລູກໄປ ດຽວລາວບ່າວຊິມາຫາໃໝ່ເດີ ເດີ ຍົວະເພິ່ນກ່ອນໄປເດີ ຍົວະໃຫ້ເພິ່ນເຊົາກ່ອນໄປ ລາວບ່າວໄປທາງໃໝ່ກ່ອນພີ່ນ້ອງເອີຍເນາະ. ອ້າຍ ເຮັດຈັ່ງໃດລະບາດນີ້ພີ່ນ້ອງເອີຍເນາະ. ອີກທາງນີ້ກໍ ເພິ່ນກໍໄຫ້ແລ້ວ ໂອ້ຍ ເອົ້າ ລາວຢູ່ຜູ້ດຽວລາວ ເຮີ້ຍ ໝໍພະລັກເພິ່ນ. ເອີຍ ປ້າ ຢູ່ຜູ້ດຽວກໍໄດ້ ຮູ້ອີ່ຫຼີໝໍນີ້ເນາະ ຄືຢູ່ຜູ້ນີ້ເນາະ. ເອີຍ ຢ່າປະລູກໄວ້ຜູ້ດຽວໄປຊີ້ແມ່ ອັນນາງເນາະ ມັນ ອັນວ່າລາວເພິ່ນໄປເປັນນີ້ເພິ່ນຕົກເດ້ ເດີ ເອົາອີ່ຫຍັງມາຂັ້ນໄວ້ກ່ອນຈັ່ງປະໄວ້ເນາະ. ໂດຍ. ສະນັ້ນລາວໄປຫັ້ນ ເອີຍ ຄັນ ດີພໍລາວຮູ້ຊື່ໆເດ້ນີ້ ຈຸບປຸບປຸບປຸບ ເບະເບະເບະ ເນາະ ຄົນຮູ້ຊື່ໆນີ້ ພີ່ນ້ອງເອີຍ. ຊັ້ນນະ ໂອ້ຍ ຊັ້ນປະບໍ່ໄດ້ສ່ຳນີ້ຊ້ຳນີ້ເນາະ. ອັນເມຍລາວເມືອຈັກມື້ແລ້ວ ອັນເພິ່ນຈາກກັນນີ້? 2 ອາທິດ 3 ອາທິດແລ້ວ. ໂອ້ ແຕ່ດົນເຕີບແລ້ວ. ແຕ່ໄປຢູ່ນຳແມ່ ອັນນີ້ກໍ ເຮົາກໍເມືອບ້ານແມ່ຍ່າກໍ ຜົວໄປຫາລູກ. ກໍຢູ່ນຳແມ່. ເມືອຢູ່ນຳແມ່ແລ້ວບາດນີ້. ເມືອບ້ານແມ່ເນາະ. ອ້າວ ຍັງບໍ່ຮູ້ເລື່ອງລາວ ດຽວທາງອາເຈືອງຄືຊິຮູ້ເລື່ອງກວ່າເນາະ ແມ່ນບໍ່? ດຽວຊິຖາມທາງອາເຈືອງເບິ່ງຕອມອີກກ່ອນ ພີ່ນ້ອງເອີຍ ເພາະວ່າຖາມລາວບໍ່ຮູ້ຫຍັງໄດ໋ ເມື່ອກີ້ນີ້ມັນເດັກນ້ອຍໄຫ້ໂພດເນາະ. ດຽວຖາມທາງອາເຈືອງເພິ່ນກ່ອນ ວ່າເລື່ອງລາວມັນເປັນແບບໃດເນາະ ກ່ຽວກັບອັນນີ້ ຄອບຄົວຂອງອ້າຍລາວນີ້ ພີ່ນ້ອງເອີຍ. ໂຕ ເພິ່ນກຳລັງຂຸດອັນນີ້ຢູ່ ທາງອາເຈືອງເພິ່ນເນາະ. ສະບາຍດີ ສະບາຍດີທາງອາເຈືອງ. ໂອ້ ເນາະ ເຂົ້າຖາມອ້າຍເຈົ້າເມື່ອກີ້ນີ້ບໍ່ຮູ້ເລື່ອງຫຍັງເລີຍ. ອັນລູກລາວໄຫ້ເນາະ. ພໍດີທາງອ້າຍມີແມ່ໃຈດີເພິ່ນໃຫ້ມາຖາມເນາະ. ເພາະເຈົ້າພໍຊິຮູ້ເລື່ອງລາວຢູ່ບໍ່? ຂໍອະນຸຍາດຖາມແດ່ເດີ. ໂດຍ ອັນລາວກັບເມຍນີ້ນະເນາະ ເປັນຈັ່ງໃດຄືວ່າຖິ້ມລູກໄວ້ໃຫ້ລາວແບບນີ້ນະ? ຈັກແຫຼະ ເມຍລາວແບບບໍ່ມັກແຫຼະ ຂີ້ດຽດຜົວລາວ. ໂອ້ ຍ້ອນກໍຍ້ອນລົດນີ້ແຫຼະ ລົດແບບລົດມູນພໍ່ມູນແມ່ ແລ້ວກະລາວບໍ່ໃຫ້ພີ່ນ້ອງເຮົາເອົາໄປ. ອໍ ມື້ນັ້ນເຮົາໄປແກ້ໄມ້ ລາວຍັງວ່າ ຍັງຈົ່ມຍັງດ່າ ເຮົາກໍອົດທົນ ເຮົາຮູ້ແລ້ວວ່າເອື້ອຍແບບນັ້ນ. ລົດຫຍັງ? ລົດຈັກ. ລົດມູນພໍ່ມູນແມ່ນະ. ເວົ້າງ່າຍໆ ລົດຈັກນະເປັນຂອງອັນ ຂອງທາງເມຍລາວຊີ້ບໍ່? ຂອງພໍ່ຂອງແມ່ເຮົາ. ແຕ່ວ່າລາວແບບບໍ່ໃຫ້ອ້າຍນ້ອງເຮົາຢືມ. ເວລາຢືມແລ້ວ ໂດຍ ເວລາຢືມ ຈົ່ມຫັ້ນນະ. ປະມານນັ້ນ. ແລ້ວກະຜົວລາວກະບໍ່ມັກແຫຼະ ແບບອ້າຍນ້ອງລາວຢືມແລ້ວບໍ່ໃຫ້. ແບບວ່າຂີ້ຖີ່ເຂົ້າຂອງແຫຼະ ທັງອ້າຍເຈົ້າກໍບໍ່ມັກບາດນີ້ ໂດຍ ເນາະ. ພີ່ນ້ອງຜູ້ໃດກໍໃຫ້ຢູ່ດີ ໃຫ້ແບບຮັກແພງກັນ. ແຕ່ວ່າລາວບໍ່ມັກ ມັກແຕ່ຜົວຫັ້ນ. ອ້າຍນ້ອງ ອ້າຍນ້ອງບໍ່ເຜື່ອແຜ່ເນາະ. ໂດຍ ອໍ ເລື່ອງຂອງເລື່ອງທີ່ວ່າບໍ່ຖືກກັນນີ້ຄືຍ້ອນລົດເນາະ. ໂດຍ ບໍ່ຢາກໃຫ້ພີ່ໃຫ້ນ້ອງຢືມລົດ. ໂດຍ ກໍເລີຍຜິດກັນ ກໍເລີຍຕ່າງກັນຢູ່ບາດນີ້. ໂດຍ ເພິ່ນໜີຈາກກັນຈັກມື້ແລ້ວນ້ອງ? ປະມານ 7-8 ມື້ແລ້ວ. ເຂົາເວົ້າກັນກະມື້ຊືນນີ້ເຂົາວ່າ ເວົ້າຄວາມກັນແລ້ວ. ໂດຍ ຂາດແລ້ວ. ອໍ ມັນປະກັນຄັ້ງແນ່ແລ້ວບໍ່ນີ້? ໂດຍ ປະຄັ້ງແນ່. ແລະລາວມີລູກຈັກຄົນກໍ ອັນຜູ້ດຽວນີ້? ໂດຍ ແລະລູກນີ້ລາວຜູ້ຍິງນະບໍ່ເອົາບໍ່? ໂດຍ ເອົາໃຫ້ຜົວ. ໂດຍ ໄປສະບາຍເລີຍບາດເນາະ ມັນກໍເປັນຍາກ ລູກຜົວແລ້ວ ລູກແລ້ວ ລາວຊິເອົານົມເອົາຫຍັງມາໃຫ້ທາງໃດເນາະ ອັນນີ້ຜູ້ຊາຍຊ້ຳ ເຈະກໍບໍ່ເປັນ ຍົວະເດັກນ້ອຍກໍບໍ່ໄດ້ຊ້ຳ ເມື່ອກີ້ນີ້ໄຫ້ຊິເວົ້າບໍ່ ຂ້ອຍຈະພາດຈົນບໍ່ໄດ້. ໂອ້ຍ ມື້ຄືນນີ້ໄຫ້ຕະຫຼອດເລີຍ. ສອງມື້ມານອນພີ້ລະໄຫ້ຕະຫຼອດເລີຍ. ມັນແມ່ນເດັກນ້ອຍນີ້ມັນຕ້ອງຢູ່ນຳຜູ້ຍິງເດ້ ມັນຢູ່ນຳແມ່ເດ້. ໂດຍ ເນາະ ໄປຢູ່ນຳພໍ່ນີ້ບໍ່ໄດ້ ພໍ່ບໍ່ຮູ້ດອກ ພີ່ນ້ອງ ເອົາບໍ່ໄດ້ດອກເນາະ. ເລື່ອງລາວມັນເປັນແບບນີ້ ແລະທີນີ້ແຫຼະ ລາວກໍບໍ່ມີນົມບໍ່ມີຫຍັງເນາະ. ໂດຍ ໃຫ້ລູກກິນນະ ເມື່ອກີ້ນີ້ຊິແມ່ນມັນໄຫ້ຢາກນົມຫັ້ນແຫຼະ ໝໍນ້ອຍໆ ເດັກນ້ອຍຍັງບໍ່ທັນປະນົມຊ້ຳ. ລາວຮອດແລ້ວບໍ່ປີໜຶ່ງ? ປີປາຍແລ້ວ. ແຕ່ວ່າລາວເຄີຍຢູ່ນຳແມ່ ໄປໃສກໍເຄີຍຢູ່ນຳແມ່. ໄຫ້ບາດນີ້. ໂດຍ ໂອ້ ອ້າຍຄົນຕິດເຈົ້ານີ້ບໍ່ນີ້? ໂດຍ ລາວຄົນທີສາມ ເຮົາທີສີ່. ເອົ້າ ຝົນກໍມາແລ້ວບາດນີ້ ພີ່ນ້ອງເອີຍ ເລື່ອງລາວຂ່າວໆ ເອົ້າເນາະ ກະ ຊິປະມານນີ້ ດຽວທາງລູກລາວມິດລາວເຊົາສາກ່ອນ ດຽວທາງບ່າວຈັນຊິຫວນຄືນອອກໄປຊື້ເຂົ້າຂອງ ແລ້ວກະຊິມາມອບໃຫ້ ແລ້ວກະຊິພາກັນກັບກ່ອນໄດ໋ມື້ນີ້ເດີນ້ອງເດີ. ເພາະວ່າເລື່ອງທີ່ເລື່ອງທາງເຈົ້ານັ້ນກະຄ່ອຍຖາມຄ່ອຍຫາເບິ່ງເດີ. ໂດຍ ເນາະ. ໂດຍ. ຊິເອົາມຸງໃດເຈໃດກະຄ່ອຍໆຫາ ເພາະວ່າຍັງບໍ່ໄດ້ ມື້ວານນີ້ແພງໂພດເນາະ. ໂດຍ. ບໍ່ເອົາແຫຼະໂຕນັ້ນເນາະ ໃຜກໍວ່າ ໂອ້ ເກີນໄປເນາະ. ໂດຍ ຄ່ອຍຫາ ຄ່ອຍຫາເນາະ. ໂດຍ ເອົາໄປ ເອົາເປັນຮອບໜ້າພຸ້ນແຫຼະ. ໂດຍ. ລາວເວົ້າຂຶ້ນມາໃໝ່. ໂດຍ. ໝູ່ກໍບໍ່ໄດ້ເມືອພີ່ນ້ອງ ທາງບ່າວຊຽງກໍຍັງບໍ່ທັນກັບ ມີແຕ່ໃຫ້ທາງບ່າວຊຽງເພິ່ນລອງທັກຖາມຫາເນາະ. ໂດຍ ຄ່ອຍໆເປັນຄ່ອຍໄປ ເຈົ້າຮູ້ໝ່ອງໃດກໍແນະນຳພວກອ້າຍເດີ. ໂດຍ. ໂອເຄພີ່ນ້ອງເອີຍ ດຽວທາງອ້າຍຊິເຂົ້າມາອີກຮອບໜຶ່ງ. ໂດຍ. ດຽວໄປຊື້ອຸປະກອນເຄື່ອງຂອງສຳຄັນຂອງເດັກນ້ອຍກ່ອນ. ໂດຍ ດຽວເຈົ້າຈັ່ງໄປຊ່ອຍຂ້ອຍແດ່ເດີ. ໂດຍ. ຂ້ອຍ ເດັກນ້ອຍໄຫ້ມື້ກີ້ນີ້ ລາວເວົ້າຫຍັງບໍ່ເປັນ ອັນອ້າຍເຈົ້ານະເນາະ. ໂດຍ. ດຽວຈັ່ງເຂົ້າມາໃໝ່ອີກເນາະ. ໂດຍ. ໄປຊະ ຄລິບນີ້ທາງອ້າຍລາເຈົ້າສ່ຳນີ້ເດີ ຫຳເດີ. ໂດຍ ສະບາຍດີ. ເອົາ ສະບາຍດີ. ໂດຍ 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 ໄປພີ່ນ້ອງເອີຍເນາະ ສູ້ໆເດີ ພາກັນຊົນກັນເຊົາຢູ່ກ່ອນ. ໃຄຢູ່ລູກລາວ ຮູ້ພີ່ນ້ອງເອີຍ ໝໍພະລັກເພິ່ນນີ້ຮູ້ຄວາມຍິ້ມ ແລ້ວກໍບໍ່ຄ່ອຍແອ່ວປານໃດເນາະ. ຖ້າເປັນຄືໝໍນ້ອຍຜູ້ຍິງກີ້ນີ້ ປ້າ ອັນຕະລາຍ ເວົ້າຫຍັງບໍ່ເປັນເລີຍ. ໄຫ້ຢ່າງດຽວ ເປັນຕາເມື່ອຍນຳລາວຊ້ຳພີ່ນ້ອງເອີຍ. ໂອ້ ຕາຍ ນີ້ ຄ່ອຍມາ ຄ່ອຍມາລູກ ຄ່ອຍມາ. ເອີຍເນາະ ຢ່າພາລູກກັນຕາກຝົນໄດເດີ. ຊົນຮົ່ມຊົນເງົາຢູ່. ເອີຍເນາະ ຮູ້ຂະໜາດໝໍນ້ອຍນີ້ພີ່ນ້ອງເອີຍນະ ຮູ້ສຽງ ຮູ້ສຽງ ເຫັນບໍ່ ຍິ້ມເປີຍໆ. ເອີຍ ເນາະ ເອົ້າ ຈັ່ງຊັ້ນເມືອປະກ່ອນເດີ ສາ ຄລິບນີ້ເດີ ນ້ອງອັນຮັງເດີ ເນາະ ເອົາໄວ້ມື້ໜ້າມື້ໃນພຸ້ນແຫຼະ ເລື່ອງທີ່ເລື່ອງດິນກັນເນາະ. ເງິນຄຳກະເອົາໄວ້ນຳພວກອ້າຍນີ້ກ່ອນເດີ ເນາະ ຂອງຢູ່ຂອງກິນກະຄືຊິຍັງບໍ່ທັນເບິດເນາະ ເປັນພວກໄຂ່ພວກເຂົ້າພວກຂອງ. ມື້ພຸ້ນແຫຼະ ອີກຈັກສາມສີ່ມື້ ລາວບ່າວຊິຂຶ້ນມາໃໝ່ອີກເນາະ. ໂດຍ. ຖາກຖາມຫາເດີ ອັນວ່າດິນດອນກະ ເຈົ້າຖາມຫາ ເຈົ້າຮູ້ໝ່ອງໃດເຈີໃດກະບອກພວກອ້າຍເດີ. ໂດຍ. ອ້າວ ຝົນມາແລ້ວພີ່ນ້ອງເອີຍ ບາດນີ້ ໄປ ຊັ້ນໆ ທາງບ່າວຈັນໄປປະກ່ອນ ຄລິບນີ້ ເຈີກັນໃໝ່ຄລິບໜ້າແລ້ວກັນ. ຄລິບນີ້ສະບາຍດີເດີເນາະ. ສະບາຍດີ. ບາຍບາຍລູກ ເຮີ້ຍ ບາຍບາຍ ເມືອປະເດີເນາະ. ເອົາ ໄປພີ່ນ້ອງເອີຍເນາະ ຂໍຕົວລາກ່ອນຄລິບນີ້ເນາະ ເລື່ອງລາວ ມາຟັງເລື່ອງລາວຂ່າວໆຂອງອ້າຍນ້ອງເຈືອງເພິ່ນເນາະ. ຊື່ນີ້ໃດກໍອ້າຍເພິ່ນມື້ກີ້ນີ້ ຊື່ອ້າຍເຈົ້າຊື່ນີ້ໃດກໍເນາະ? ຊື່ເມືອງ ນ້ອງເມືອງ ນ້ອງເຈືອງເນາະ. ພີ່ນ້ອງ ເອົາ